ແລ້ວບັດນີ້ຫຼານຈະຕ້ອງໄດ້ຕ້ອນຮັບພະເຈົ້າແນວໃດ? ຫຼານມາເບິ່ງພະຄຳຂອງພະເຈົ້າ ອັນນີ້ຄູມີພະຄຳຂອງພະເຈົ້າໃນໂຍຮັນບົດທີ 1 ຂໍ້ 12 ບອກວ່າ ຫຼານຮັບແລ້ວ ໄດ້ຢູ່ ໄດ້ເນາະ ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ ພະອົງກໍປະທານສິດ ໃຫ້ເຂົາກາຍເປັນບຸດຂອງພະເຈົ້າ. ແມ່ນແລ້ວ ຄືທີ່ນີ້ຄື ຫຼານເປັນລູກຂອງພະເຈົ້າ ເປັນລູກຂອງພະເຈົ້າ ແລ້ວເຊື່ອໃນພະເຈົ້າກໍຄືຕ້ອນຮັບເຂົາ ໂດຍ ຮັບພະເຢຊູເຈົ້າເຂົ້າມາໃນຫົວໃຈເນາະ ແລະ ເມື່ອຫຼານຮັບເຊື່ອພະເຈົ້າ ຄືພະເຈົ້າສັນຍາວ່າຫຼານເປັນລູກຂອງພະເຈົ້າ ເງື່ອນໄຂກໍຄືຫຼານຈຳເປັນຕ້ອງຮັບເອົາ ແລະເມື່ອຫຼານຮັບເອົາແລ້ວ ຫຼານຈະເປັນລູກຂອງພະເຈົ້າ. ກ່ອນທີ່ຫຼານຈະຮັບເອົາພະເຈົ້າ ຫຼານຮູ້ບໍ່ ຫຼານຮູ້ບໍ່ບາບ? ບາບແມ່ນການຂີ້ລັກ ຂີ້ຕົວະ ຕີໝູ່. ພະເຢຊູເຮັດຫຍັງເພື່ອບາບຂອງຫຼານ? ພະເຢຊູມາຕາຍທີ່ໄມ້ກາງເຂນເພື່ອໄຖ່ບາບຫຼານ. ແລ້ວຈຳເປັນຫຼານຕ້ອງຮັບເອົາພະເຢຊູເຈົ້າດ້ວຍການທີ່ເອີ້ນພະເຢຊູເຈົ້າເຂົ້າມາ. ຫຼານສາມາດເວົ້າໄດ້ບໍ່ ຫຼານເປັນຄົນເຮັດບາບ ຍອມຮັບວ່າເປັນຄົນເຮັດບາບ ເສຍໃຈທີ່ຫຼານເຮັດບາບເນາະ ໜຶ່ງ ສອງ ກໍຄືເຊື່ອພະເຢຊູເຈົ້າໄດ້ລົງມາຕາຍທີ່ໄມ້ກາງເຂນ ເຊື່ອພະເຢຊູເຈົ້າເປັນບຸດຂອງພະເຈົ້າລົງມາຕາຍທີ່ໄມ້ກາງເຂນ ແລະ ສາມາດລຸກຂຶ້ນຈາກຄວາມຕາຍ. ສາມ ຫຼານຂໍເຊີນພະເຢຊູເຈົ້າເຂົ້າມາປະທານໃນຫົວໃຈຂອງຫຼານ ຕ້ອນຮັບພະເຢຊູເຈົ້າເຂົ້າມາ ແລະ ໃນນາມພະເຢຊູເຈົ້າ ອາເມນ. ເວົ້າໄດ້ບໍ່? ໄດ້. ເນາະ ຫຼານຫຼັບຕາ. ພະເຢຊູຄຣິດເຈົ້າ ຫຼານຍອມຮັບວ່າຫຼານເປັນຄົນມີບາບ ແລະ ຫຼານເຊື່ອວ່າພະເຢຊູຄຣິດເຈົ້າມາຕາຍທີ່ໄມ້ກາງເຂນເພື່ອໄຖ່ບາບໃຫ້ຫຼານ ແລະ ຫຼານຂໍຕ້ອນຮັບເອົາພະເຢຊູມາຢູ່ໃນໃຈຂອງຫຼານ ແລະ ລູກອະທິຖານໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ອາເມນ. ຕອນນີ້ຫຼານເປັນລູກຂອງຜູ້ໃດ? ເປັນລູກຂອງພະເຈົ້າ. ແມ່ນແລ້ວ ຫຼານເປັນລູກຂອງພະເຈົ້າ. ຫຼານຮູ້ໄດ້ໃດວ່າຫຼານເປັນລູກຂອງພະເຈົ້າ? ໃນພະຄຳພີ ອ້າຍຄູບອກເມື່ອກີ້ນີ້. ຢູ່ໃນພະຄຳພີໂຍຮັນບົດທີ 12 ເນາະ. ວັນນີ້ໃຫ້ຫຼານເອົາຊື່ຂອງຫຼານເຂົ້າໄປ. ໂດຍ. ເພື່ອເຂົ້າໄປ ຄືສົມມຸດວ່າ ໂດຍເນາະ ແຕ່ສ່ວນພວກເຈົ້າທີ່ຕ້ອນຮັບເຊື່ອໃນ ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນນາມພະອົງ ພະອົງກໍປະທານໃຫ້ເຂົາໄດ້ເປັນລູກຂອງພະເຈົ້າ. ແລ້ວມັນມີໃສ່ຊື່ຂອງພະອົງ. ໂດຍ. ແຕ່ ສ່ວນ ສ່ວນບອກນີ້ ຜູ້ທີ່ຕ້ອນຮັບພະອົງ ຄືຜູ້ທີ່ເຊື່ອໃນພະນາມຂອງພະອົງ ພະອົງກໍປະທານສິດໃຫ້ກອງມະນີກາຍເປັນລູກຂອງພະເຈົ້າ. ແລ້ວຕອນນີ້ຄຳສັນຍາຂອງພະເຈົ້າແນ່ນອນມາຕອນນີ້ ກອງມະນີໄດ້ເປັນລູກຂອງພະເຈົ້າ. ອັນນີ້ບໍ່ໄດ້ແມ່ນຄູເວົ້າເອງເດີ. ໂດຍ. ມີພະຄຳຂອງພະເຈົ້າຢືນຢັນຄັກແນ່ວ່າ ກອງມະນີເປັນລູກຂອງພະເຈົ້າແລ້ວ. ເມື່ອກອງມະນີໄດ້ເປັນລູກຂອງພະເຈົ້າແລ້ວ ກອງມະນີຮູ້ບໍ່ ພະເຈົ້າຮັກກອງມະນີຫຼາຍ. ພະເຈົ້າ ພະເຢຊູເຈົ້າບໍ່ເຄີຍປະຖິ້ມກອງມະນີ. ຄູເປັນພະຄຳຂອງພະເຈົ້າເນາະ ຢູ່ໃນພະຄຳພີເຮບເຣີບົດທີ 13 ຂໍ້ທີ 15 ບອກວ່າ ເຮົາຈະບໍ່ປະຖິ້ມ ເຮົາຈະບໍ່ປະເຈົ້າ ຫຼື ຖິ້ມເຈົ້າເສຍຈັກເທື່ອ. ຈະບໍ່ປະເຈົ້າ ຫຼື ຖິ້ມເສຍ. ພະເຈົ້າຈະຢູ່ກັບກອງມະນີ. ຖ້າກອງມະນີໄປໃສ ພະເຈົ້າຢູ່ທີ່ນັ້ນເນາະ. ພະເຈົ້າຈະຢູ່ ຈະຊ່ວຍກອງມະນີທຸກຢ່າງ. ແລ້ວບາດນີ້ກອງມະນີມີ ຍົກມືຂຶ້ນມາ. ພະເຈົ້າ ພະເຈົ້າ ຈະບໍ່ ຈະບໍ່ ປະຖິ້ມ ປະຖິ້ມ ກອງມະນີ ກອງມະນີ. ວ່າແມ່ ພະເຈົ້າ ພະເຈົ້າ ພະເຈົ້າກໍໄດ້ໂປ້ສະເໝີ. ປ່ຽນ ຢາກຊີ້ໃສ່ຕົວເອງແບບນີ້ຈ້ະ ເພິ່ນກໍເລີຍ ປ່ຽນ. Cannot do that. No, cannot. ເພາະວ່າ ບໍ່ຄັກປານໃດ. It's not good. ເພາະວ່າເປັນຈັ່ງຊີ້ນະ ວ່າເຂົາປ່ຽນຕົວນີ້ຢູ່ສະເປນ. ໃນຄູຢູ່ຫັ້ນສອນພວກເຂົາວ່າແບບ ຢູ່ຊີ້ໄວ້ບໍ່? ແມ່ນ. ພະເຈົ້າຂອງເຮົາຈະໃຫຍ່ ບໍລິບົດຂອງພະລາວບໍ່ຫັ້ນເນາະ. ພະເຈົ້າຂອງເຮົາຈະໃຫຍ່ ຈະມາເປັນທີໜຶ່ງ ນຳເບີໜຶ່ງສະເໝີ. ດຽວລະຈະມີການ ດຽວລະຈະອະທິບາຍຂອງ ມ່ນວ່າ ແມ່ນຫຍັງ ເຫດຜົນ ລະຫວ່າງເຫດຜົນເຮົາກັບເຫດຜົນຂອງເພິ່ນນະ ອັນພີ່ນ້ອງຊິເລືອກເອົາຕົວໃດ ຊິເລືອກ ເອົາ ຕອບ ເຮັດໄປກ່ອນ. ພະເຈົ້າ ພະເຈົ້າ ຈະບໍ່ ຈະບໍ່ ປະຖິ້ມ ປະຖິ້ມ ຂໍ້ຫົກນີ້ ແລະກໍຢູ່ໃນຂໍ້ຫົກອີກສັນຍາວ່າ ອົງພະຜູ້ເປັນເຈົ້າເປັນພະຜູ້ຊ່ວຍຂອງຂ້ານ້ອຍ. ອົງພະເຈົ້າ ພະເຈົ້າ ເປັນ ເປັນ ພະຜູ້ຊ່ວຍ ພະຜູ້ຊ່ວຍ ຂອງ ຂອງ ຂ້ານ້ອຍ ຂ້ານ້ອຍ. ກໍມີໃສ່ຊື່ຂອງມັນເຂົ້າໄປ. ໂດຍ ພະເຈົ້າ ເປັນ ເປັນ ພະຜູ້ຊ່ວຍ ພະຜູ້ຊ່ວຍ ຂອງ ຂອງ ຂອງມະນີ ຂອງມະນີ. ໝັ້ນໃຈບໍ່ມະນີ? ໂດຍ. ໂອເຄ ໝັ້ນໃຈເນາະ ຄືພະເຈົ້າຈະຢູ່ກັບຂອງມະນີ ແລະ ເປັນພະຜູ້ຊ່ວຍຂອງມະນີຕະຫຼອດໄປເນາະ ແລະ ບາງຄັ້ງຂອງມະນີ ເມື່ອເຊື່ອໃນພະເຈົ້າແລ້ວ ຂອງມະນີອາດຈະເຮັດຜິດບາບ ຂອງມະນີສາລະພາບບາບຂອງພະເຈົ້າທັນທີເນີ ເພາະວ່າພະຄຳຂອງພະເຈົ້າຢູ່ໃນພະຄຳພີ 1 ໂຍຮານ ບົດທີ 1 ຂໍ້ທີ 9 ບອກວ່າ ຖ້າທ່ານທັງຫຼາຍສາລະພາບບາບຂອງເຮົາ ພະອົງຜູ້ຊົງສັດຊື່ ແລະ ທ່ຽງທຳ ຈະຊົງຍົກໂທດຂອງພວກເຮົາ ແລະ ຊົງຊຳລະລ້າງບາບຂອງພວກເຮົາສິ້ນເນາະ. ຄືໃຫ້ຂອງມະນີທີ່ຈະບອກບາບ ສິ່ງທີ່ສ່ວນຄືການທີ່ພະເຈົ້າ ບອກພະເຈົ້າ ພະເຈົ້າຊິຍົກໂທດ ບອກພະເຈົ້າ ແລ້ວເມື່ອນັ້ນແລ້ວ ຂໍພະເຈົ້າຊິຊົງຍົກໂທດ ແລະ ຂໍຄຸນພະເຈົ້າທີ່ຊົງຍົກໂທດ ແລະ ບັດນີ້ຂໍພະເຈົ້າຊ່ວຍຕິດຕາມເຮັດແບບນັ້ນອີກ ຂໍສະພາບການຈະ ໂດຍ ນັ້ນ ເມື່ອນັ້ນແລ້ວ ຫຼັງຈາກນັ້ນ ພະເຈົ້າກໍຈະກັບມາຫາກັບຫຼານ ພະເຈົ້າຈະເປັນທີ່ດຽວກັນ ແຕ່ທີນີ້ບັດນີ້ ເມື່ອຫຼານເຊື່ອໃນພະເຈົ້າແລ້ວ ພະເຈົ້າຕ້ອງການໃຫ້ຫຼານເປັນຄົນທີ່ເຕີບໃຫຍ່ ເຕີບໃຫຍ່ໃນທີ່ນີ້ ຈະໃຫ້ຫຼານໃຫຍ່ຂຶ້ນ ບໍ່ແມ່ນ ເມື່ອເຮົາໃຫຍ່ຂຶ້ນດ້ານຮ່າງກາຍ ກໍຄືເຮົາກິນເຂົ້າ ແມ່ນບໍ່? ກິນອາຫານ ຫານາຫົມນົມ ກິນນົມ ກິນຫຍັງໃສ່ ຫາສຸຂະພາບແຂງແຮງໃຫຍ່ຂຶ້ນ ແມ່ນບໍ່? ແຕ່ວ່າເຕີບໃຫຍ່ທີ່ນີ້ ຄືພະເຈົ້າຕ້ອງການໃຫ້ເຕີບໃຫຍ່ທາງຝ່າຍຈິດວິນຍານ. ການທີ່ເຕີບໃຫຍ່ຝ່າຍຈິດວິນຍານນັ້ນແຫຼະ ຢູ່ໃນພະຄຳຂອງພະເຈົ້າ ຢູ່ໃນຄຳພີ 2 ເປໂຕຣ ບົດທີ 3 ຂໍ້ທີ 18 ບອກວ່າ ແຕ່ຂໍໃຫ້ເຈົ້າທັງຫຼາຍຈະເລີນຂຶ້ນໃນພະຄຸນ ແລະ ໃນຄວາມຮູ້ຊຶ່ງມາຈາກພະເຢຊູຄຣິດເຈົ້າ ອົງຜູ້ເປັນເຈົ້າ ຜູ້ເປັນພະຜູ້ປົດໃຫ້ພົ້ນຂອງເຮົາທັງຫຼາຍ. ທີ່ນີ້ກໍຄືພວກເຮົາ ພະເຈົ້າຕ້ອງການໃຫ້ຈະເລີນຂຶ້ນໃນພະຄຸນ ກໍຄືຮູ້ຈັກພະເຈົ້າ ຮູ້ຈັກພະເຈົ້າ ໃຫ້ເຮົາເປັນລູກຂອງພະເຈົ້າ ເປັນພະຄຸນຂອງພະເຈົ້າ ແລະ ການທີ່ເຮົາຮຽນຮູ້ເຖິງພະເຈົ້າ ກໍຄືຮຽນຮູ້ຈັກພະເຈົ້າແຕ່ລະວັນ ແຕ່ລະວັນ ແຕ່ລະວັນ ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເນາະ. ໃນການຮຽນຮູ້ພະເຈົ້າ ຫຼານຈຳເປັນຕ້ອງອີ່ຫຍັງ? ໜຶ່ງກໍຄືຫຼານຈຳເປັນຕ້ອງໄປໂບດ ໄປຮຽນໂບດ ກໍຄື